ອ້າຍ. ມາແຕ່ເຊົ້າ. ແຕ່ເຊົ້າພຸ້ນແຫຼະ. ແຕ່ເຊົ້າ. ໂອ້ ມາແຕ່ເຊົ້າແຕ່ຊ້ຽວ. ແຕ່ 1 ໂມງ. ໃຈເຢັນ ໃຈເຢັນ ບໍ່ແມ່ນຫຍອກກັນບໍ່ຫວາ. ໂອເຄ ໂອເຄ. ໂດຍ ໂດຍ ກັບກ່ອນ. ໂອເຄ ເດີນທາງປອດໄພ. ໂດຍຕາມສາສະໜາພຸດ ໂດຍ ນະ. ເພາະວ່າເຂົາຈະອ່ານເດ້. ເພາະແບບ ຖ້າແບບສາລະວັດ ຫຼືວ່າຄູບາເພິ່ນຈະອ່ານລາຍຊື່ທີ່ວ່າເຮັດໃຫ້ຫັ້ນນະ. ສົມມຸດພໍ່ນ້ອງຊື່ໃດ ນ້ອງກໍຂຽນຊື່ແນວນັ້ນ ເພິ່ນຈະເອີ້ນໃຫ້ມາຮັບແນວນັ້ນນະ. ໂດຍ. ນີ້ກໍມາບອກມື້ອື່ນລະແຕ່ເຊົ້າ. ເປີດພາບມາກະຢູ່ບ້ານກັນດອນພີ່ນ້ອງເອີຍ ມາເຂົ້າຫາທາງນ້ອງພິນອີກພີ່ນ້ອງເອີຍ. ມານ້ອງພິນ ນ້ອງຈັນທະນາພີ່ນ້ອງເອີຍ ກະພໍດີມາພໍ້ທີມງານ ທັງອ້າຍບ່າວນົງ ແລ້ວກະອ້າຍບ່າວເຈັບ ອ້າຍບ່າວເມກພີ່ນ້ອງເອີຍ ເພິ່ນລໍຖ້າອັນນັ້ນ ສົ່ງເສົາປູນ ຫຼືວ່າໄມ້ພີ່ນ້ອງເອີຍ ເຂົ້າມາຫານ້ອງພິນ ເພື່ອກະກຽມມື້ອື່ນພີ່ນ້ອງເອີຍ ຊິພານ້ອງພິນເພິ່ນເຂົ້າໄປວັດ ແລ້ວຊິເຂົ້າໄປຫາທາງນ້ອງເພິ່ນວ່າວ່າງບໍ່ມື້ອື່ນພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງ. ມາກັບນ້ອງບຸດສະບາ ແລະ ພີ່ນ້ອງເອີຍ ນ້ອງເພິ່ນວ່າງແດ່ມື້ນີ້ ໂດຍ ໂດຍ ມື້ອື່ນຊະ ແລ້ວກະທີມງານພີ່ນ້ອງເອີຍ ພໍດີມາເຈີທີມງານພວກອ້າຍໆ ພີ່ນ້ອງເອີຍ ເພິ່ນເຂົ້າມາກ່ອນ. ສະບາຍດີເດີ. ສະບາຍດີ. ນ້ອງບຸດສະບາມານຳມື້ນີ້ພີ່ນ້ອງເອີຍ. ໂດຍ. ດຽວເຂົ້າໄປທັກທາຍພວກອ້າຍກ່ອນພີ່ນ້ອງເອີຍ ດົນແລ້ວບໍ່ໄດ້ເຫັນ. ສະບາຍດີເດີອ້າຍ. ສະບາຍດີ. ມາແຕ່ເຊົ້າ. ແຕ່ເຊົ້າພຸ້ນແຫຼະ. ແຕ່ເຊົ້າ. ໂອ້ ມາແຕ່ເຊົ້າແຕ່ຊ້ຽວ. ແຕ່ 1 ໂມງ. ແຕ່ 1 ໂມງ. ເຊົ້າ ເຊົ້າບໍ່ອາຍແລ້ວເນາະ 1 ໂມງ 2 ໂມງ ແຕ່ ມາລໍສົ່ງ 1 ໂມງນີ້ບໍ່ ຊິອອກກັບແລ້ວ ຄ່ຳແລ້ວເດ້ ຊິພຸ້ນເຂົ້າໄປພຸ້ນ ກັບເດດ. ໂດຍ ໂດຍ. ເສົາ ເກົ້າເສົາ. ໃສ ເກົ້າເສົາ. ໂດຍ. ແລ້ວກະມີແຕ່ຄົບແລ້ວນະ ມີແຕ່ເສົາຊື່ ມາເສົາ ແລ້ວກະຍໍໄດ້ແລ້ວ. ມີແຕ່ຖ້າມື້ຍໍບໍ່? ຫາຊ່າງ ເງິນຄ່າຊ່າງບໍ່ທັນມີ. ເງິນຄ່າຊ່າງ. ຍັງເງິນຄ່າຊ່າງບໍ່ທັນມີ. ຊ່າງຜູ້ປະກອບ. ໂອ້ ຍັງບໍ່ທັນມີ. ຊິອອກມາເລີຍເນາະ. ໂດຍ. ອອກມາ ນີ້ແຫຼະ ມີແຕ່ອັບເດດ. ຊິໄປຫານ້ອງພິນເພິ່ນນັ້ນແຫຼະ. ອັບເດດຊ່ອຍໆກັນນັ້ນແຫຼະ ສອງ ນີ້ແຫຼະ ນ້ອງ ຈັນທະນາ ຄອບຄົວ ສອງຄອບຄົວ ແຕ່ວ່າພີ່ນ້ອງກັນນີ້ແຫຼະ. ນ້ອງພິນເປັນນ້ອງຂອງແມ່ຈັນທະນາ ແລ້ວກໍນ້າສາວຂຶ້ນ ກໍຖືວ່າພີ່ນ້ອງກັນ ກໍພີ່ນ້ອງຫັ້ນແຫຼະ. ແຕ່ນີ້ຊິເຮັດເຮືອນນ້ອງຈັນທະນາ. ຊິເຮັດເຮືອນນ້ອງຈັນທະນາກ່ອນ ແຕ່ເຮືອນນ້ອງພິນນີ້ຍັງບໍ່ທັນມີງົບ ມີແຕ່ທາງອ້າຍ ມີແຕ່ 2,000 ບາດ. 2,000 ບາດມັນກໍລ້ານປາຍ ຊື້ຫຍັງບໍ່ໄດ້ ສົມທົບກ່ອນ. ຍັງຄິດວ່າເງິນສົມທົບຫັ້ນແຫຼະ ຍັງຂາດເນາະ. ຂາດຫຼາຍເດ້. ແຕ່ກໍຍັງບໍ່ທັນນັ້ນ ມີແຕ່ມື້ອື່ນຊິມາໃໝ່ ສຳລັບອັບເດດວ່າມີຫຍັງແດ່ ເຮືອນເພິ່ນມີໄມ້ ມີຫຍັງ ໄມ້ຫຍັງແດ່. ນ້ອງຈັນທະນານີ້ກໍຍັງຂາດ ນີ້ຍັງໄມ້ແປ້ນແອ້ມ ແປ້ນແອ້ມຍັງເທົ່າໃດ? ສັງກະສີ. ຮະ? ແປ້ນແອ້ມຍັງເທົ່າໃດ? ໂອ້ຍ ກໍຍັງໝົດເລີຍຫັ້ນແຫຼະ ຍັງໝົດເລີຍ. ຕອນນັ້ນມີແຕ່ແປ້ນປູ. ແປ້ນປູ. ໂອ້ ແປ້ນແອ້ມກໍຍັງໝົດນັ້ນແຫຼະ ຍັງ 30 ຕັບພຸ້ນແຫຼະ 100 ປາຍແຜ່ນຫັ້ນນະ. ແຜ່ນເຊີລາ ຍັງ 200 ບໍ່ຈັກເນາະ 300 ເນາະ. ໄມ້ເຊີລາຫັ້ນແຫຼະເຮັດ ແລ້ວກະມີສັງກະສີ ຄ່າຊ່າງ ເຄື່ອງອຸປະກອນຍັງຫຼາຍຢ່າງຢູ່ ຍັງຫຼາຍຢູ່. ໂດຍ. ກຳລັງຈຸດເລີ່ມຕົ້ນເນາະ. ນີ້ກໍຍໍຂຶ້ນໄດ້ແລ້ວນີ້ ຍໍໄດ້ແລ້ວ. ຄືວ່າເສົາອັນດຽວ? ສອງອັນ ສອງ. ແດງຍັງບໍ່ທັນມາ ບໍ່ທັນຄົບ 4 ວັນ. ໂອ້ 4 ວັນ ອ້າຍເພິ່ນຂໍເວລາ. ເພາະວ່າມັນ ເຮົາກໍໄປຫຼາຍບ່ອນເດ້ ໂທຫາຢູ່ ເຂົາກໍວ່າປະມານນັ້ນ 4 ວັນ 4 ວັນໝົດນະ. ກໍເລີຍເອົານຳອ້າຍເພິ່ນແດ່ ເພາະວ່າເອົາແຕ່ນຳເພິ່ນນັ້ນ ລາຄາກໍສ່ຳກັນໝົດ. ກໍເລີຍນຳອ້າຍແດງ ແຕ່ວ່າຢາກໄວບໍ່ ຢາກໄວແດ່ນະ ມີແທ້ກໍຢາກມື້ອື່ນມື້ຮືນັ້ນນະ ຢາກຍົກໄວ ໆ. ກໍພໍມີເງິນສ່ຳນັ້ນແຫຼະເດ້ເນາະ ພໍຍົກໄດ້ຫັ້ນນະ ໄດ້ແລ້ວ ເອີ້ນວ່າ ແຕ່ວ່າບໍ່ມີ ຜູ້ເຮັດອີກບາດນີ້ ພີ່ນ້ອງເພິ່ນກໍຄາວຽກ. ຍາກນຳຊ່າງອີກບາດນີ້ເນາະ. ຊ່າງ ຍາກຕົວນັ້ນອີກ ພີ່ນ້ອງເພິ່ນກໍບໍ່ຄາກໍແຄ່ແນ່ ເພິ່ນກໍຄາວຽກ. ມີງົບກໍແຄ່ແນ່ ເວົ້າກັບອ້າຍແດງເລີຍ. ມັນມີງົບກໍບໍ່ຍາກດອກ ອ້າຍແດງສາຍຈວດນີ້ ບອກມື້ນີ້ກໍມາແຫຼະ ແຕ່ມື້ນີ້ຍັງເພິ່ນມາ ມື້ນີ້ກໍມາແລ້ວ ມາເບິ່ງ. ມື້ນີ້ຍັງມາຢູ່ນະ ບໍ່ຍາກດອກລະ. ຊິຊັ້ນແຫຼະ ທາງອ້າຍກັບກ່ອນ. ໂດຍ ມີແຕ່ອັບເດດ ຂອບໃຈ ໂດຍ ຂອບໃຈຫຼາຍ. ໂອເຄ ໂອເຄ. ເຂົ້າມາຄ່ຳແດ່ມື້ນີ້ ໄປສົ່ງໄອ້ນິດເພິ່ນໄປພຸ້ນ ໄປຫາ ໂດຍ ໄປຫານ້ອງອຳພອນນະ. ໂອເຄ ໂອເຄ ກັບກ່ອນ. ໂດຍ ໂດຍ. ພວກອ້າຍເພິ່ນກໍຊິອອກເມືອພີ່ນ້ອງເອີຍ ມາແຕ່ເຊົ້າພຸ້ນ ພວກຂ້ອຍກຳລັງເຂົ້າມາພີ່ນ້ອງ ມາກັບບ່າວມິກ ສອງຄົນສາມຄົນ. ນີ້ກໍບ້ານນ້ອງຈັນທະນາພີ່ນ້ອງເອີຍ ແຕ່ມື້ນີ້ນ້ອງເພິ່ນ ຄືຊິສູງ ເສົາສູງ ຫຼືວ່າເສົາສັ້ນ ອັນນີ້ຄືສູງ. ຫຶ? ນີ້ຕົວນີ້ຄືສູງ ເສົາ ຕີນເສົາ. ອີຫຍັງ? ໂອ້ ໝາກກ້ວຍ ຂອບໃຈ ຂອບໃຈ ຍັງເປັນຫວັດເປັນໄຂ້ ຫຼາຍແຫຼະໝາກກ້ວຍ. ຖືກ່ອນ ໄປໄວ້ຢູ່ກະຕ່າລົດໄປ. ໄປ ໄປ ເດີນທາງ ເດີນທາງປອດໄພເດີ. ຕຳ ຕັງ ຢຽບຕັງ. ພີ່ນ້ອງເອີຍ ຝົນສຽວອີກ. ໃຈເຢັນ ໃຈເຢັນ ບໍ່ແມ່ນຢອກກັນບໍ່ຫວາ. ໂອເຄ ໂອເຄ ໂດຍ ໂດຍ ຈັບກ່ອນ. ໂອເຄ ເດີນທາງປອດໄພ. ໂອ້ຍ ໄປ ໄປ ພີ່ນ້ອງ ໄປຫານ້ອງພິນກ່ອນ ເພາະວ່າມື້ອື່ນວ່າງຢູ່ບໍ່ນ້ອງພິນນີ້? ໄປ ບ່າວມິກ. ສະບາຍດີເດີ. ສະບາຍດີກະ ເຂົ້າໄປຫານ້ອງພິນກ່ອນ ເພິ່ນຢູ່ບໍ່ພຸ້ນ? ບໍ່ມີຫຍັງມາຝາກມື້ນີ້. ໄປ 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 ພີ່ນ້ອງ ໂອ້ ຍັງຄືເກົ່າ ນ້ອງພິນ ພີ່ນ້ອງເອີຍ ໂອ້ ຢູ່ເຮືອນຢູ່ຊານ. ສະບາຍດີເດີນ້ອງ. ໂດຍ ສະບາຍດີ. ເຮັດຫຍັງ? ບໍ່ໄດ້ເຮັດຫຍັງ. ກິນເຂົ້າກິນນ້ຳແລ້ວ? ແລ້ວ. ບໍ່ມີບ່ອນນັ່ງເນາະ. ນັ່ງຢູ່ພຸ້ນບໍ່? ໄປ ດຽວໃຫ້ນ້ອງບຸດສະບາ ເຄີຍເຫັນແລ້ວບໍ່? ຄັ້ງແລກ. ພີ່ນ້ອງເອີຍ ຕັນກໍບໍ່ມີ. ຫຶ? ຕັນກໍບໍ່ມີ. ໄດ້ແລ້ວ ບໍ່ເປັນຫຍັງ. ວ່າຊິອັນນັ້ນມາບອກ ມື້ອື່ນວ່າງບໍ່? ຢ້ານລົດ. ລົດ ຖ້າໃຫ້ອັນນັ້ນ ບ່າວມິກມາຮັບໄດ້ບໍ່ ຕອນເຊົ້າ? ເພິ່ນໃຫ້ໄປຢູ່ບໍ່? ທາງແມ່ເພິ່ນໃຫ້ໄປຢູ່? ດຽວນີ້ຊິລອງຖາມແມ່ກ່ອນ ດຽວນີ້ເອງ. ຖາມແມ່ເບິ່ງກ່ອນ. ໂດຍ. ຄັນສົມມຸດວ່າບໍ່ວ່າໄປໄດ້ບໍ່? ຫຶ? ຫຼືວ່າຊິພານ້ອງໄປແລ້ວຕອນເຊົ້າ ແລ້ວກະ 8 ໂມງ ແບບສູງສຸດກະຊົ່ວໂມງໜຶ່ງ 2 ຊົ່ວໂມງ ແລ້ວກະມາ. ໂດຍ. ແບບວ່າໄປເຮັດຢູ່ວັດຫັ້ນນະ. ໂດຍ. ອັນນີ້ຊິມາບອກເລີຍແບບ ອັນນັ້ນ ທາງເຄື່ອງຫັ້ນຊື້ຮຽບຮ້ອຍແລ້ວ. ໂດຍ. ເຄື່ອງທີ່ວ່າ ຫຼືວ່າເປັນເສື້ອຜ້າອີ່ສັງນະ ທີ່ເພິ່ນ ເພາະວ່າທາງນ້ອງເພິ່ນກະເຄີຍເຮັດໃຫ້ພໍ່ຫັ້ນນະ. ໂດຍ. ເພາະວ່ານ້ອງບຸດສະບາເພິ່ນກະພໍ່ຕາຍຈາກ ເພິ່ນກະເຄີຍເຮັດໃຫ້ພໍ່ ໃຫ້ບຸນໃຫ້ພໍ່ ເພິ່ນກະເລີຍໄປຊື້. ໂດຍ. ມີແຕ່ນ້ອງໄປ ມີແຕ່ນ້ອງ ມີແຕ່ໃຫ້ ຫຼືວ່າ ແບບຂອງກິນຂອງຢາກອີ່ຫຍັງທາງເພິ່ນຊິຕຽມໃຫ້ໝົດ ຕຽມໃຫ້ໝົດ ມີແຕ່ນ້ອງ ແຕ່ເອົາແຕ່ເພິ່ນນີ້ໄປ ເພາະວ່າ ແບບນັ້ນ. ເວລາ ໂດຍ. ໄດ້ແຕ່ວ່າ ໄດ້ ແບບວ່າ ຂຽນຊື່ເດ້. ມີແຕ່ໃຫ້ນ້ອງຂຽນຊື່ ເປັນບໍ່ຂຽນ? ຂຽນຊື່ພໍ່. ຂຽນຊື່ ແລະ ຊື່ພໍ່ຊື່ຫຍັງ ເອີ້ນໝົດ. ເອີ້ນ ອີ້ນໃຫ້ມາເອົາຫັ້ນນະ. ຂຽນຊື່ພໍ່ແລ້ວກໍເອີ້ນໃຫ້ມາເອົາ ແບບຕາມສາສະໜາພຸດຫັ້ນນະ. ໂດຍ ເພາະວ່າເຂົາຈະອ່ານເດ້. ເພາະແບບ ຖ້າແບບສາລະວັດ ຫຼືວ່າຄູບາເພິ່ນຈະອ່ານລາຍຊື່ທີ່ວ່າເຮັດໃຫ້ຫັ້ນນະ. ສົມມຸດພໍ່ນ້ອງຊື່ໃດ ນ້ອງກໍຂຽນຊື່ແນວນັ້ນ ເພິ່ນຈະເອີ້ນໃຫ້ມາຮັບແນວນັ້ນນະ. ໂດຍ. ນີ້ກໍມາບອກມື້ອື່ນລະແຕ່ເຊົ້າ ປະມານ 6 ໂມງ ຫຼືວ່າ 7 ໂມງ ຖ້າສວຍສຸດກໍ 7 ໂມງ ຫຼືວ່າ 7 ໂມງບໍ່ໄດ້ ກໍຢ້ານ 7 ໂມງກໍບໍ່ທັນ. 7 ໂມງບໍ່ທັນ ເພາະວ່າເພິ່ນຕ້ອງເຮັດກ່ອນຈັ່ງຫັ້ນ. ປະມານ 6 ໂມງ 5 ໂມງຊະ. ໂດຍ. ພາຍໃນ 6 ໂມງນີ້ນະ ມີແຕ່ນ້ອງລຸກມາກະ ຫຼືວ່າໜຶ້ງເຂົ້າຫຍັງກໍໄດ້ ຫຼືວ່າ ເຂົ້າຕິດມື. ເຂົ້າໃຫ້ນ້ອງຖືເດີ ເຂົ້າ ເພາະວ່າມັນເປັນ ຫຼືວ່າຖືແຕ່ເອງ ເຮົາເອງຖືນະ ມີແຕ່ໃຫ້ນ້ອງໄປແຕ່ໂຕເລີຍເນາະ ມັນອາດຊິສຳບາຍບໍ່. ປົກກະຕິກໍຢາກໃຫ້ເອົາເຂົ້າແບບຢູ່ໃນເຮືອນ. ເອົາເຂົ້າຢູ່ໃນເຮືອນເອງ ເອົາແຕ່ເຂົ້ານີ້ນະ ແບບວ່າຂອງກິນ ຕິບນ້ອຍ ໆ. ເອົາແຕ່ນ້ອງກໍໄດ້ ນ້ອງກໍມີຕິບນ້ອຍ. ຕິບນ້ອຍໆ ເອົາໄປມື້ອື່ນ ມີແຕ່ບອກແມ່. ໂດຍ. ວ່າຖ້າມີລົດກໍຢາກໄດ້ໃຫ້ແມ່ແຫຼະໄປນຳ ເພາະວ່າເພິ່ນຊິເປັນຜູ້ເອີ້ນນຳເດ້. ບັດລົງ ຖ້າສົມມຸດວ່າແມ່ບໍ່ ແມ່ຄ້າກະ ແມ່ຄ້າກໍເອົາແຕ່ເພິ່ນໄປ ເພາະວ່າ ຢ້ານລຳບາກແມ່ ຢ້ານລຳບາກນ້ອງນະ ມັນຍາກ ຢືນລົບຢືນລາງເນາະ. ມີແຕ່ໃຫ້ບ່າວມິກ ສົມມຸດຖ້າແມ່ວ່າໄປກັບບ່າວມິກບໍ່ໄດ້ ກະນ້ອງໄປກັບແມ່ ແນວນັ້ນບໍ່? ແມ່ກະນ້ອງຂັບລົດບໍ່ເປັນ. ໂອ້ ບໍ່ເປັນ. ມີແຕ່ໃຫ້ບ່າວມິກມາເອົາມື້ອື່ນ. ໂດຍ. ດຽວຊິບ່າວມິກ ບາງທີບ່າວມິກຊິຖາມນ້ອງ. ຖ້າແມ່ຢາກໄປນຳກໍ ມີຄົນໄປສົ່ງກໍເອົາແມ່ໄປນຳ. ຖ້າແມ່ຢາກໄປ ບາງທີກໍມາເອົາແມ່. ໂດຍ. ຖ້າເພິ່ນອັນນັ້ນກໍແຕ່ນ້ອງຄົນດຽວ. ຢູ່ບ່ອນພໍ່ເວນແນວຊິເປັນແມ່ໄດ້ເປັນຜູ້ເອີ້ນເພິ່ນມາຮັບມາເອົາ. ແຕ່ວ່າລູກກໍໄດ້ ກໍໄດ້ຄືກັນ. ແຕ່ວ່າບາງທີຄວາມອັນນັ້ນນະ ເພາະວ່າ ເອີ້ນເປັນພາສາເອງ. ນ້ອງເພິ່ນກໍເປັນໝົດເລີຍເດ້. ໂດຍ. ແບບເຄີຍເອີ້ນແຕ່ວ່າເນາະ. ເຄີຍ. ມັນກໍເຄີຍເອີ້ນ ມັນກໍສຳບາຍແລ້ວ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບແຈ່ວ. ກັບແຈ່ວ ບໍ່ມີຫຍັງ ພວກອ້າຍກໍມາບໍ່ມີຫຍັງ. ໂດຍ ບໍ່ເປັນຫຍັງ. ເພາະວ່າມາແບບວ່າກະທັນຫັນ ແລ້ວທີມງານເພິ່ນຖ້າຄິດວ່າແບບມີວຽກຫັ້ນນະໃຫ້ຊ່ອຍ. ໂດຍ. ແຕ່ວ່າທາງນ້ອງເພິ່ນນີ້ຍັງບໍ່ທັນມີ ພີ່ນ້ອງເອີຍ ເຮືອນນ້ອງເພິ່ນ. ແຕ່ວ່າຕອນນີ້ເຮັດບຸນໃຫ້ພໍ່ກ່ອນ. ໂດຍ. ລໍເບິ່ງ ຕິດຕາມເບິ່ງ ເພາະວ່າມັນກະອີກສົມທົບ ສົມທົບເຂົ້າມາເລີຍນະ. ໂດຍ. ແຕ່ຕອນນີ້ກະເຮັດຂັ້ນຕອນ ຂັ້ນຕອນແລກກ່ອນ ເຮັດບຸນໃຫ້ພໍ່ກ່ອນ. ບາງທີຜົນບຸນຈາກນ້ອງເຮັດໃຫ້ພໍ່ມາສ້າງເຮືອນກະມີ. ໂດຍ. ເພິ່ນກະເປັນຜູ້ໃຫຍ່ ຫຼືວ່າຜູ້ໃຫຍ່ຈາກພຸ້ນແຫຼະ ເພິ່ນຊ່ວຍມາ ຜູ້ໃຫຍ່ອັນນັ້ນຢູ່ສະຫະລັດບໍ ບໍ່ຈື່ເລີຍ ສະຫະລັດອາເມລິກາ. ດຽວມື້ອື່ນຊິໃຫ້ນ້ອງຂອບອົກຂອບໃຈ. ໂດຍ. ທາງຜູ້ໃຫຍ່ເພິ່ນເຮັດບຸນແລ້ວຫັ້ນແຫຼະ ຂອບອົກຂອບໃຈ ເພາະວ່າເພິ່ນຝາກເງິນມາ ເພິ່ນຝາກເງິນມາໃຫ້ນ້ອງເຮັດບຸນໃຫ້ພໍ່ ໃຫ້ນ້ອງຂອບອົກຂອບໃຈ ແລ້ວໃຫ້ໄດ້ບຸນນຳກັນຫັ້ນແຫຼະ. ໂດຍ. ເພິ່ນກະແບບວ່າຢາກຊ່ວຍນ້ອງຫັ້ນນະ ໃຫ້ນ້ອງໄດ້ສົມຫວັງ ຫຼືວ່າໄດ້ໃຫ້ພໍ່ຫັ້ນນະ. ຈັກຊິວ່າແບບໃດ ເຂົາເອີ້ນວ່າແບບໃດບໍ່ນ້ອງ? ເຂົາເອີ້ນວ່າແບບໃດ ວ່າທີ່ວ່າໃຫ້ລູກຕອບແທນ ແບບວ່າຕອບແທນທີ່ວ່າ ຕອບແທນແບບທຳບຸນໃຫ້ພໍ່ ບຸນຄຸນຂອງພໍ່. ເພິ່ນເປັນຄົນເຮົາບໍ່ໄດ້ຕອບແທນ ເຮົາກະແນວບຸນເຮົາບໍ່ຮອດເດ້ ບຸນບໍ່ຮອດຊິໄດ້ຕອບແທນ ຕອນນັ້ນກະມາຕອບແທນຕອນທີ່ເພິ່ນຈາກໄປ. ກະມາເຮັດບຸນໃຫ້ເພິ່ນ ອຸທິດສ່ວນບຸນກຸສົນ. ແຕ່ວ່າມັນກະບໍ່ສາຍດອກເນາະ ເຮົາກະຍັງໄດ້ເຮັດໄປເລື້ອຍໆ ຄູ່ປີຄູ່ປີໄປ. ໂຕນີ້ເຮົາຕ້ອງໄດ້ເຮັດທຸກປີທຸກປີ. ຖ້າບໍ່ມີກະບ້າ. ແມ່ນ ຈັກໜ້ອຍນີ້ ບຸນເດືອນ 8 ເດືອນ 9 ນີ້ ເຂົ້າພັນສານີ້ ຄືວ່າແຫຼະ ນ້ອງກະສະຫຼຸດລ່າງກະບໍ່ມີເນາະ ມັນຍາກ. ໂດຍ ມັນຍາກ. ຖືວ່າໂອກາດທີ່ວ່າຊິເຮັດບຸນນີ້ກໍຖືວ່າຍາກສຸດ. ໂດຍ. ຄັນຊິໄປກໍບໍ່ມີລົດ ຄັນມີຄົນໄປກໍຍັງໄຄແນ່ເນາະ ລົດໃຫຍ່ເພິ່ນໄປ ພໍໄດ້ຕິດໄປນຳກໍແຮງແນ່. ມີແຕ່ມື້ອື່ນໃຫ້ບ່າວມິກເນາະ. ໂດຍ. ຫຼືວ່ານ້ອງບໍ່ທັນບອກແມ່ໄດ້ວ່າໃຫ້ບໍ່ໄປໄດ້ຫຼືບໍ່? ບໍ່ ແຕ່ບາງທີອີ່ແມ່ກໍໃຫ້ແນວ ເຮົາໄປທຳບຸນ ແນວເຮົາໄປທຳບຸນເດ້ ບໍ່ໄດ້ໄປຫຼິ້ນໄປທ່ຽວຫັ້ນນະ. ໂອ້ ແບບວ່າສ່ວນຫຼາຍກໍມັນຢູ່ໃນຊ່ອງເລີຍ ເຮົາກໍຖ່າຍໄປເລີຍຫັ້ນນະ. ໂດຍ. ມັນບໍ່ມີແບບວ່າຄົນທີ່ວ່າຊິໄປແວ່ນັ້ນແວ່ນີ້ ພີ່ນ້ອງ ມັນກໍໄປທຳບຸນ ທຳບຸນແລ້ວກໍເມືອ. ໄປທຳບຸນແລ້ວກໍພານ້ອງເພິ່ນມາ ແບບວ່າທຳບຸນແລ້ວກໍຈົບຄລິບ ແລ້ວກໍມາເຮືອນຄືເກົ່າ ພວກອ້າຍກໍ ໂດຍ ບາງທີກໍຊິເຂົ້າມາອັບເດດແຖວນີ້ແຫຼະ ເພາະວ່າຊິອັບເດດທຸກມື້ຫັ້ນນະ. ໂດຍ. ໜຶ້ງເຂົ້າໜຶ້ງນ້ຳແລ້ວ? ແລ້ວ. ແລ້ວ ແລ້ວ. ໂອ້ ໄວ ແລ້ວ ມື້ນີ້ຕາເວັນເນາະ. ເວັນແລ້ວ ຕາເວັນ 5 ໂມງແລ້ວ. ກໍຖືວ່າໄວແລ້ວສ່ຳນີ້. ໂດຍ. ໂອ້ ມີສຽງເພງພີ່ນ້ອງເອີຍ ຂ້ອຍຢ້ານໄດ້ຍິນວ່າຈັກເພິ່ນເຮັດຫຍັງ. ເຂົາເຮັດ ເອີຍ ສັ່ງເຂົາແປງຮີດ. ແປງຮີດ. ໂດຍ. ແປງຮີດແບບວ່າຂ້າສັດແຫຼະເນາະ. ໂດຍ ຂ້າສັດ ຂ້າຄວາຍ. ພີ່ນ້ອງ ເພິ່ນແປງຮີດ ທາງນີ້ຮີດ ຕ້ອງໄດ້ແປງ ບໍ່ຢາກເວົ້າດອກ ຄັນຊິເວົ້າຈັ່ງນັ້ນມັນກະຊິໄປລະລາມຮີດອີກພີ່ນ້ອງເອີຍ. ກະໃຜກໍຕ້ອງມີຮີດເບິດແຫຼະ ແຕ່ວ່າຮີດມັນ ບາງຄົນກໍຮີດບໍ່ໃຫຍ່ ຮີດນ້ອຍນະ ແບບໝູແບບຫຍັງ ແຕ່ທາງນີ້ ຮີດໃຫຍ່ເລີຍ ທາງນີ້ກິນຄວາຍ. ຕໍ່ໄປກໍບັດນີ້ຊິໄດ້ເຂົ້າມາເລີຍແຫຼະບັດນີ້. ບໍ່ເປັນຫຍັງ ໂດຍ ແຕ່ວ່າ ບໍ່ ແບບວ່າເຂົ້າມາອັບເດດ ບໍ່ມີຫຍັງມາໃຫ້ກໍເຂົ້າມາໄດ້ບໍ່? ໄດ້. ຄິດວ່າມີຫຍັງໃຫ້ກໍເຂົ້າມາບໍ່ໄດ້ນະ. ບໍ່ເປັນຫຍັງ. ພວກອ້າຍເພິ່ນມາດົນບໍ່? ດົນເດ້. ຕັ້ງແຕ່ໃດ? ແຕ່ເຊົ້າ? 1 ໂມງ. 1 ໂມງ. ເພິ່ນລໍຖ້າອັນນັ້ນບໍ່? ໂດຍ. ເພິ່ນລໍຖ້າເຂົາມາສົ່ງ. ຕອນຂອງນ້ອງອັນນັ້ນບໍ່? ຈັນທະນາ. ບາງທີແລ້ວນ້ອງຈັນທະນາ ບາງທີນ້ອງພິນຕໍ່ ຄວາມຝັນ. ຄວາມຝັນນ້ອງຍັນບໍ່ໄດ້. ມັນອາດ ບໍ່ໄດ້ກະໃຫ້ເປັນຄວາມຝັນເອົາ. ມັນອາດບໍ່ແນ່ນອນເນາະ. ມັນ ໂດຍ ຄົນເຮົາ. ແຕ່ວ່າມີເຫັນທຶນທາງອ້າຍເພິ່ນ ພີ່ນ້ອງເອີຍ ອ້າຍບ່າວນົງເພິ່ນມາ 2,000 ບາດ ແຕ່ວ່າມັນ 2,000 ບາດນີ້ມັນຍັງເຮັດຫຍັງບໍ່ທັນໄດ້ ຈຸດເລີ່ມຕົ້ນຂອງນ້ອງ. ໂດຍ. ຍັງບໍ່ທັນໄດ້ 2,000 ບາດ ເພາະມັນກະມີແຕ່ລ້ານປາຍນະ. ໂດຍ. ຄັນສ່ຳ 20 30 ມັນຈຶ່ງໄດ້ມີເຫັນໄມ້ ມີເຫັນອັນນັ້ນ ລາຄາດຽວນີ້ມັນສູງ ມັນສູງ. ສູງ ເພື່ອຊິສ້າງບ້ານຫຼັງໜຶ່ງກະ ໂອ້ ເພາະວ່າຕອນນີ້ມັນກະຕາມບຸນ ຫຼືວ່າຕາມບາລະມີ ເອີ້ນວ່າ ມີແຕ່ມື້ອື່ນທຳບຸນ. ໂດຍ. ອະທິຖານ ພີ່ນ້ອງເອີຍ ເຮັດບຸນໃຫ້ພໍ່ ໃຫ້ໄດ້ສົມຫວັງ. ທາງອ້າຍເພິ່ນກະບໍ່ມີດອກ ແຕ່ວ່າເພິ່ນຢາກເຫັນນ້ອງຫັ້ນນະ ເພິ່ນກະເລີຍຢາກຊ່ວຍ ໂດຍ ຊ່ວຍເຮັດບຸນໃຫ້ພໍ່ນ້ອງ. ເພິ່ນກະບໍ່ມີ ເພິ່ນກະເຈັບ ຕອນນີ້ເພິ່ນກະບໍ່ໄດ້ເຮັດວຽກ ຫຼືວ່າບໍ່ໄດ້ເຮັດງານຫຍັງ ເພິ່ນເຈັບ ເພິ່ນກະເລີຍເຫັນນ້ອງ ເພິ່ນກະເລີຍຍື່ນມືເຂົ້າມາຊ່ວຍ. ໂດຍ. ແຕ່ວ່າລໍເບິ່ງ ໃຫ້ຄວາມຝັນເປັນຈິງຢ່າງໜຶ່ງເນາະ. ຫຼືວ່າໃຫ້ ບໍ່ໄດ້ຫຍັງກະໃຫ້ຄວາມຝັນເປັນຈິງ ເຮັດບຸນກະຍັງ ຍັງດີ. ສ່ຳນີ້ກະຍັງຖືວ່າໂອເຄຢູ່ເນາະ. ໂດຍ. ເພາະວ່າເພື່ອເຮົາ ຄັນສະໄລດຽວນີ້ເຮັດບຸນກະຂັ້ນຕ່ຳແຫຼະຊະ 5 ແສນ. ໂດຍ. ເພາະວ່າຊື້ເຄື່ອງນີ້ກະມີແຕ່ຂອງແພງໆ. ມື້ນີ້ພວກອ້າຍໄປຊື້ກະບໍ່ໄດ້ຖ່າຍຊ້ຳ ບໍ່ໄດ້ຖ່າຍຄລິບຊ້ຳເລີຍ. ໂດຍ. ເພາະວ່າມັນຊື້ກະ ມັນກະພໍຊື້ແຕ່ເສື້ອກັບເສື້ອຜ້າ ແລ້ວກະແພຫຍັງແບບເຄື່ອງ ສີ່ຢ່າງ ຫ້າຢ່າງ ໝົດ 5-6 ແສນ. ຄັນຖ່າຍໃຫ້ເບິ່ງໃນຄລິບ ໂອ້ຍ ລາຄາດຽວນີ້ມັນສູງໝົດເລີຍ. ໂດຍ. ມື້ອື່ນມີແຕ່ຕຽມໂຕ. ໂດຍ. ມາບອກ ເພາະວ່າມັນຊິເປັນແຕ່ເຊົ້າເດ້. ໂດຍ. ມີແຕ່ຕື່ນເຊົ້າໆມື້ອື່ນ ດຽວຊິບອກທາງອ້າຍບ່າວມິກເພິ່ນ. ມີແຕ່ແນວນັ້ນແຫຼະ. ໂດຍ. ສູ້ໆ ມື້ອື່ນຕຽມໂຕ. ຄືກັນເດີ. ຕື່ນແຕ່ເຊົ້າ. ຕື່ນແຕ່ເຊົ້າ ອອກເດີນທາງພຸ້ນແຫຼະ ໄວ້ວັດຈຸລາພຸ້ນແຫຼະ. ໂດຍ ວັດຈຸລາກໍໄດ້. ເພາະມັນໃກ້ແດ່ເຮົາ. ໂດຍ. ໄປ ຂອບອົກຂອບໃຈ ບໍ່ມີຫຍັງມາຝາກ. ໂດຍ ຄືກັນ. ມື້ອື່ນຈຶ່ງໃຫ້ນ້ອງຂອບອົກຂອບໃຈທາງຜູ້ໃຫຍ່ເພິ່ນພຸ້ນແຫຼະ. ດຽວຊິ ໂດຍ ມາແຈ້ງຂ່າວມື້ນີ້ນະ ກະກຽມ ໂດຍ ມື້ອື່ນໃຫ້ນ້ອງຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເພິ່ນ. ພິ່ນ ໃຫ້ຢູ່ດີມີແຮງແຫຼະ ຄືທີ່ວ່າແຫຼະພີ່ນ້ອງເອີຍ. ດຽວຊິຫຼັງໄມກ່ອນ ຊິໃຫ້ບອກຊື່ຫັ້ນນະ ແບບວ່າໃຫ້ມັນຈື່ແຕ່ມື້ນີ້ ມື້ອື່ນຈັ່ງໄດ້ແບບລືມ. ໂອເຄ ໂອເຄ ໄປພີ່ນ້ອງ. ໂອ້ ໄປໃສແຫຼະນ້ອງຈັນທະນານີ້? ໂອ້ ບໍ່ໄດ້ເອົາໄມ. ໂອເຄ ມີແຕ່ນັ້ນເດີນ້ອງ. ໂດຍ ກະກຽມມື້ອື່ນ ໄປ. ຍັງໄງ ນີ້ ໂອ້ ນ້ອງຈັນທະນາ ນ້ອງຫຍັງອີກ ນ້ອງທອຍ ນ້ອງທອຍ. ໂອ້ ຂີ່ລົດຖີບ ໄດ້ແຕ່ໃສລົດຖີບນີ້? ບໍ່ແຕ່ງຄືໃຫ້. ໂອ້ ໂອ້ ສະບາຍດີໄປ. ກິນເຂົ້າກິນນ້ຳແລ້ວ? ຍັງ. ຊິກິນຫຍັງຕອນແລງ? ຢາກກິນຫຍັງ? ກິນບໍ່ໝີ່? ຢາກ ຍັງບໍ່ມີ. ຍັງ. ມື້ແລງຕົ້ມເນາະ ມື້ແລງຕົ້ມໝີ່ໃສ່ໄຂ່ເນາະ. ສູ້ໆເດີ. ໂດຍ. ໂອ້ ຊິໄດ້ເຄື່ອງໃໝ່ແລ້ວເດ້ ຊຸດໃໝ່ ຊຸດໃໝ່ມື້ນີ້. ໂດຍ. ໂອ້ ພີ່ນ້ອງເອີຍ ນ້ອງທອຍ ນ້ອງທອຍ ເວົ້າເປັນ. ເກັ່ງແນ່ນ້ອງເພິ່ນ. ພີ່ນ້ອງ ພຸ້ນ ນ້ອງຈັນທະນາ ລະວັງລົ້ມໄດ໋. ໂອ້ ໄດ້ລົດຖີບໃໝ່ບໍ່? ຍິ້ມເລີຍເນາະ. ຂີ່ນຳກັນບໍ່ກັບເອື້ອຍ? ໂດຍ. ຂີ່ນຳກັນໄປໂຮງຮຽນເດີ. ເອົາ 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 ໄປ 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 ໄປ. ນ້ອງກໍແລ່ນນຳຫຼັງພີ່ນ້ອງເອີຍ. ນ້ອງຢາກໄດ້ບໍ່ລົດຖີບ? ຢາກ. ຢາກໄດ້ລົດຖີບ. ນ້ອຍກວ່ານີ້ເນາະ ນ້ອງນີ້ພໍດີເນາະ. ໄດ້ລົດຖີບ ຕັ້ງໃຈຮຽນເດີ. ໂດຍ. ບາງທີໄດ້ລົດຖີບ ຖ້າອ້າຍຖືກເລກກ່ອນ ຖືກເລກອັນນັ້ນ 400 ລ້ານ ອ້າຍຊິຊື້ໃຫ້ເດີ. ໂດຍ. ຕັ້ງໃຈຮຽນເດີ. ໂດຍ. ໂອເຄ ໄປ ໄປຫຼິ້ນນຳເອື້ອຍ. ໂອ້ ລາກສອກລາກສາມ ລະວັງຕົກເດີ. ອ່ະ ໂອເຄ ພີ່ນ້ອງ ກະບ່າວຊາຍກັບນ້ອງບຸດສະບາກະຊິຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ກະເປັນຈັ່ງໃດກະຝາກໃຫ້ກຳລັງໃຈພວກເຮົາສອງຄົນເດີ ພີ່ນ້ອງເດີ. ຊິເຂົ້າມາອັບເດດທາງເຮືອນນ້ອງຈັນທະນາແຫຼະ ພີ່ນ້ອງເອີຍ. ນີ້ນ້ອງຈັນທະນາກະຢູ່ນີ້. ໂອເຄ ພີ່ນ້ອງ ຄລິບນີ້ກະຊິຈົບໄປພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ອ້າວ ຫຍັງເຂົ້າຕາ? ຍັງຄັນ. ນ້ອງຈັນທະນາ ພີ່ນ້ອງເອີຍ ມ່ວນກັບລົດຖີບ. ປົກກະຕິເດັກນ້ອຍ ພີ່ນ້ອງເອີຍ ສ່ຳນີ້ພໍດີມ່ວນເນາະນ້ອງເນາະ. ໂດຍ. ໄປ ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ມາແຈ້ງຂ່າວໃຫ້ນ້ອງພິນ ມື້ອື່ນອອກເດີນທາງ ພີ່ນ້ອງເອີຍ ໄປວັດ. ພ່ງນີ້ໄປທຳບຸນຄ່ະ. ໂອເຄ ໄປ ອ່ະ ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນເດີ ທັງອ້າຍຮັກ ແລະ ພີ່ນ້ອງເອີຍ ທີ່ເພິ່ນຊ່ວຍເຫຼືອທາງບ່າວຊາຍມາຕະຫຼອດ ພີ່ນ້ອງເອີຍ. ກໍຂໍໃຫ້ອ້າຍຢູ່ດີມີແຮງເດີ ອ້າຍເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເດີ ອ້າຍເດີ. ຄວາມເຈັບໃຫ້ຫາຍ ໄຂ້ຫາຍປ່ວຍ ພີ່ນ້ອງເອີຍ ໃຫ້ຢູ່ດີມີແຮງ ເຊົາເຈັບເຊົາໄຂ້. ໂດຍ ເຊົາເຈັບ ເຊົາໄຂ້ ຂໍໃຫ້ຫາຍຈາກພະຍາດໂລຄາ ກັບມາແຂງແຮງໄວໆເນາະ. ໂດຍ ໂອເຄ ພີ່ນ້ອງ ມີແຕ່ວ່າພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ EP ໜ້າ ພີ່ນ້ອງ. ໄປ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ບາຍບາຍ ໄປ ໄປ ພີ່ນ້ອງ ອອກໃຫ້ບ່າວມິກອັບເດດຕໍ່.